ໂດຍສະເພາະການປູກກາເຟຈັ່ງຊີ້ ຫຼືປູກຜັກ ຖ້ານ້ຳໝອກລົງແບບນີ້ມັນບໍ່ດີເລີຍ. ຊິລໍຖ້າໃຫ້ເຂົາເຈົ້າມາຊື້ ຄືຊິດົນຢູ່ ຍາມມັນມືດມັນຄ່ຳ. ດຽວບ່າວຕູນຊິໄປຊອກເບິ່ງ. ຊື້ຖົ່ວດິນບໍ່? ໂລໝໍ້ແບບໃດ? 6000 ນະ. ໂອ້ຍ ໂຫດອີ່ຫຼີ. ໝໍ້ໄປຕັດນະ 2 ໂລ ເຈີມາ ຢ່າ ຜູ້ຊ່ວຍ ຮັບຊັບ 58 ຢ່າໃຫ້ມັນດັງຫຼາຍ. ອ້າຍເດ້ເຈົ້າຂອງ ກະປະມານລ້ານຫົກ ພີ່ນ້ອງ. ຢູ່ບ້ານເດີ ຢູ່ໜ້າເຮືອນພີ່ນ້ອງເນາະ. ຕອນນີ້ບ່າວຕູນກະຢູ່ໜ້າບ້ານເດີ ຕອນນີ້ກະເວລາປະມານ 5 ໂມງພີ່ນ້ອງເອີຍ. ພໍດີບ່າວຕູນກະມາແຕ່ສວນ ມາຮອດເຮືອນພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເດີ. ເປື້ອນ ມືເປື້ອນ ຂໍໂທດຂໍອະໄພພໍ່ແມ່ພີ່ນ້ອງເນາະ. ສຳລັບຄລິບວິດີໂອນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ. ພໍດີບ່າວຕູນເຫັນ ອັນນ່າ ນ້ຳໝອກພີ່ນ້ອງ ນ້ຳໝອກມັນລົງ ກະຄືນີ້ແຫຼະ. ຍ້ອນຫຍັງບ່າວຕູນຢາກຈະມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນ້ຳໝອກ? ນີ້ຄືຕົວບັນຫາຂອງເສດຖະກິດຢູ່ບ້ານເຮົາ ໂດຍສະເພາະການປູກຝັງ ນີ້ ໂດຍສະເພາະການປູກກາເຟຈັ່ງຊີ້ ຫຼືປູກຜັກ ຖ້ານ້ຳໝອກລົງແບບນີ້ມັນບໍ່ດີເລີຍ. ຊິເວົ້າງ່າຍໆ ກະເປັນພະຍາດໜຶ່ງ ເປັນພະຍາດທີ່ໂຫດຮ້າຍທີ່ສຸດຢູ່ໃນບ້ານນີ້ເລີຍ ໂດຍສະເພາະນ້ຳໝອກນີ້ພີ່ນ້ອງເນາະ. ແລ້ວກະບ່າວຕູນກະຊິມາເວົ້າເລື່ອງວິທີແກ້ແນວໃດ ແລ້ວກະວິທີປ້ອງກັນແນວໃດ ແລ້ວກະຜົນຮ້າຍຂອງມັນຄືຍ້ອນຫຍັງ ເປັນຍ້ອນຫຍັງ ແລ້ວກະຜົນຮ້າຍຂອງມັນຄືມີຫຍັງແດ່ ປະມານນັ້ນພີ່ນ້ອງເນາະ. ແລ້ວກະເລື່ອງໜຶ່ງກະຄືບ່າວຕູນລໍຖ້າຄົນມາຊື້ຖົ່ວດິນພີ່ນ້ອງ ເພາະວ່າແມ່ວ່າມີຄົນມາຖາມຊື້ຖົ່ວດິນໂລ 6000 ກີບ ເພິ່ນວ່າ 6000 ກີບນີ້ຈະຂາຍເລີຍ ຖ້າ 5000 ນີ້ບໍ່ຂາຍ. ຖ້າພີ່ນ້ອງບໍ່ເຊື່ອເບິ່ງແຕ່ກີ້ນີ້ຈະເຫັນພູເຂົາພີ່ນ້ອງ ດຽວນີ້ບໍ່ເຫັນແລ້ວ ເພາະວ່ານ້ຳໝອກລົງຈັ່ງຊີ້ນີ້. ແຕ່ວ່າໃນກ້ອງນີ້ຍັງເຫັນຢູ່ເດ້ພີ່ນ້ອງເອີຍ ເບິ່ງດ້ວຍຕາເປົ່ານີ້ຈະບໍ່ເຫັນ ແຕ່ວ່າໃນກ້ອງຍັງເຫັນຢູ່ຈັ່ງຊີ້. ເຈົ້າ ນີ້ ຄັນບໍ່ເຊື່ອນີ້ ເບິ່ງນີ້ ອັນນີ້ຍັງຈົນໄຕ່ຕາລົດເລີຍ. ແຕ່ວ່າຕອນນີ້ເວລາ 5 ໂມງພີ່ນ້ອງ ນີ້ ອັນນີ້ຈົນໄຕ່ຕາລົດພີ່ນ້ອງເນາະ. ໂອ້ ເຈົ້າ ເພາະວ່ານ້ຳໝອກລົງໜັກອີ່ຫຼີນີ້. ໂອເຄພີ່ນ້ອງເນາະ ກະໃນລະຫວ່າງລໍຖ້າຄົນມາຊື້ ອັນນ່າ ຖົ່ວດິນ ບໍ່ຮູ້ວ່າເຂົາເຈົ້າຊິມາຫຼືບໍ່ ແຕ່ຊິ ຖ້າມັນຄ່ຳບ່າວຕູນບໍ່ຂາຍ ເພາະວ່າມັນຍາກແດ່ກັບການອັບເດດຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນວ່າໄດ້ເທົ່າໃດເທົ່າໃດຫັ້ນນະ. ຖ້າມັນຄ່ຳບໍ່ຂາຍເລີຍ ຖ້າເພິ່ນມາຕອນນີ້ກະຈະຂາຍ. ແຕ່ວ່າເມື່ອກີ້ນີ້ໂທຫາແມ່ຄ້າ ໂທຫາແມ່ຄ້າເພິ່ນກະບໍ່ໄດ້ຮັບສາຍພີ່ນ້ອງເອີຍ ເພິ່ນບໍ່ໄດ້ຮັບສາຍ ບໍ່ເປັນຫຍັງພີ່ນ້ອງ ເພິ່ນບໍ່ຮັບສາຍກະບໍ່ເປັນຫຍັງ ດຽວມື້ອື່ນຂາຍກະໄດ້. ເອົ້າ ບັດນີ້ກະຈະນັ່ງເວົ້າກ່ອນ ຊິນັ່ງເວົ້າໜ້ອຍໜຶ່ງກ່ອນພີ່ນ້ອງເນາະ ເລື່ອງນ້ຳໝອກພີ່ນ້ອງເນາະ. ສຳລັບບາງທ່ານນີ້ຮູ້ແລ້ວ ສຳລັບນ້ຳໝອກນີ້ ຜູ້ໃດເຄີຍເຈີບັນຫາເລື່ອງນ້ຳໝອກ ຜູ້ໃດເຄີຍປູກຝັງ ແລະ ຜູ້ໃດເຄີຍເຈີເລື່ອງບັນຫານ້ຳໝອກນີ້ ໜ້າຈະຮູ້ດີ. ແຕ່ອາດຈະມີບາງຄົນບາງທ່ານທີ່ຍັງບໍ່ຄ່ອຍຮູ້ ຍັງບໍ່ຮູ້ກ່ຽວກັບນ້ຳໝອກນີ້. ເປັນຫຍັງບ່າວຕູນຈຶ່ງວ່າພະຍາດນ້ຳໝອກ? ເພາະວ່າພີ່ນ້ອງເນາະ ນ້ຳໝອກນີ້ ຖ້າມັນລົງນີ້ ມັນລົງແບບ ມັນລົງຄາວດຽວ ຄວາມໝາຍຄືມັນລົງຄາວດຽວປຸບ ແລ້ວມັນຈາງຫາຍ ອາດຈະບໍ່ໄດ້ສົ່ງຜົນກະທົບຕໍ່ຜົນລະປູກຂອງເຮົາ. ແຕ່ຖ້າມັນຈະຢູ່ດົນໆ ພີ່ນ້ອງເນາະ ມັນຈະຢູ່ດົນໆ ມັນຈະລວກ ຄືກົກກາເຟນະ ມັນລວກແລ້ວກະຄືຈັ່ງຖືກນ້ຳຮ້ອນເລີຍ. ຊິເວົ້າໃຫ້ເຫັນພາບ ຄືຈັ່ງຖືກໄຟລວກ ຄືຈັ່ງຖືກໄຟລວກເລີຍ ໂດຍສະເພາະໃບ ກາເຟມັນຕາຍພີ່ນ້ອງ ກາເຟຕາຍ. ພະຍາດອື່ນໆ ພະຍາດທີ່ວ່າເພ້ຍບໍ່ຈັ່ງຊີ້ ຫຼືວ່າແມງໄມ້ບໍ່ ເຮົາຍັງສາມາດແກ້ໄດ້ພີ່ນ້ອງ ຄືຊື້ຢາແລ້ວກໍໄປສີດໆໆ ກໍຍັງວ່າແກ້ໄດ້ ແຕ່ວ່ານ້ຳໝອກນີ້ແກ້ຍາກ. ແຕ່ບ່າວຕູນເຄີຍເຫັນບໍລິສັດຫວຽດເພິ່ນແກ້ ຄືເພິ່ນເອົາຢາງລົດໄປເຜົາ ໄປເຜົາຫັ້ນນະ ເຜົາ ເຜົາຫັ້ນແຫຼະ ຢາງລົດເຜົາໃຫ້ມີ ເຂົາເອີ້ນວ່າອຸນຫະພູມ ອຸນຫະພູມຮ້ອນ ໃຫ້ ອາເຮົາ ເອົາມາ ມີກະຈັງ ເອົາມາ ກໍຄືເພິ່ນເຜົາ ເພິ່ນຈູດຢາງລົດ ຢາງລົດໃຫຍ່ ແບບກອງໃຫຍ່ໆ ແລ້ວກໍຈູດ ແລ້ວກໍຊິແມ່ນເພິ່ນຢາກໃຫ້ມັນປັບອຸນຫະພູມຈາກເຢັນກາຍເປັນອຸ່ນ ແລ້ວກໍຢາກໃຫ້ອັນນີ້ແຫຼະ ນ້ຳໝອກມັນຈາງຫາຍ ປະມານນັ້ນ ວິທີແກ້ຂອງເພິ່ນ. ແລະ ອີກວິທີທີສອງ ຄືເຮົາພະຍາຍາມປູກກົກໄມ້ ໂດຍສະເພາະປູກກົກທອງພີ່ນ້ອງ. ນີ້ກໍຈັ່ງຊີ້ແຫຼະ ນີ້ມີກົກໄມ້ ຖ້າມີກົກໄມ້ ເວລາມັນລົງໜັກໆ ມັນຈະຖືກກົກໄມ້ ຈະບໍ່ຖືກກົກກາເຟ. ແຕ່ຖ້າເປັນກົກກາເຟລ້ວນໆເລີຍ ຄືຢ່າງບ່າວຕູນກັບນ້ອງບອງຫັ້ນ ຖ້າມັນລົງແລ້ວມັນບໍ່ລອດເລີຍ. ຢານີ້ບໍ່ມີ ຊິເອົາຢາໄປແກ້ນີ້ຍັງບໍ່ທັນມີເທື່ອ ທາງກະເສດກໍຍັງຖາມຊື້ຍັງບໍ່ທັນມີເນາະ ທາງກະເສດທາງຫຍັງບໍ່ທັນມີຕອນນັ້ນ. ນັ້ນແຫຼະ ນີ້ແຫຼະ ກໍຄືນ້ຳໝອກຕົວນີ້ແຫຼະ ເປັນພະຍາດໜຶ່ງຂອງຊາວກະເສດຕະກອນ ໂດຍສະເພາະຊາວປູກຝັງນີ້ແຫຼະ ປູກກາເຟບໍ່ຈັ່ງຊີ້. ບໍ່ລອດແນ່ນອນເລີຍພີ່ນ້ອງເອີຍ. ກໍຈັ່ງຊີ້ແຫຼະ ມັນມືດຄຶ້ມເລີຍພີ່ນ້ອງ ກໍປະມານນັ້ນແຫຼະ. ບາງເທື່ອບ່າວຕູນອະທິບາຍບໍ່ຖືກກໍມີ ແລະ ຜູ້ໃດທີ່ຮູ້ກ່ຽວກັບອັນນີ້ກໍອະທິບາຍເພີ່ມເຕີມໄດ້ໃນຄອມເມັນພີ່ນ້ອງເນາະ. ນີ້ ແຕ່ວ່າໃນຄລິບຕອນນີ້ ໃນຄລິບວິດີໂອຂອງບ່າວຕູນຕອນນີ້ ຄືມັນບໍ່ຢາກເຫັນປານໃດເດ້ ແຕ່ວ່າເບິ່ງຕົວຈິງນີ້ຈະເຫັນເລີຍ ໂດຍຕາເປົ່າຈັ່ງຊີ້ນີ້ເຫັນເລີຍ. ນີ້ ໂດຍສະເພາະຢູ່ບ່ອນໃກ້ໆຢູ່ນີ້ຍັງເຫັນແລ້ວນີ້ ນີ້ ແຕ່ວ່າໃນໂທລະສັບນີ້ບໍ່ເຫັນ. ງຶດ ໃຫ້ພໍ່ແມ່ພີ່ນ້ອງສັງເກດເຂດນີ້ແຫຼະ ນີ້ໆ ປົກກະຕິຄັນເວລາເຮົາຊູມ ເຮົາກໍຈະເຫັນໄລຍະໄກພຸ້ນ ອາດຈະເຫັນກົກໝອກກົກໄມ້ບໍ່ຈັ່ງຊີ້ ແຕ່ວ່ານີ້ນີ້ບໍ່ເຫັນເລີຍ ມັນເປັນສີຂາວເລີຍຈັ່ງຊີ້. ນີ້ຄືພະຍາດໜຶ່ງເດີພີ່ນ້ອງ ນີ້ຄືພະຍາດໜຶ່ງຂອງອັນນ່າ ນີ້ຄືພະຍາດໜຶ່ງຂອງຊາວກະເສດຕະກອນເນາະ ພີ່ນ້ອງເອີຍ. ຄືວ່າບໍ່ເຫັນມີໃຜມາຊື້ ແຕ່ວ່ານີ້ ມັນຍັງຂີ່ລົດກະໄປຕາ ຕອນນີ້ຍັງບໍ່ທັນໄດ້ມືດໃດພີ່ນ້ອງ ແຕ່ວ່າມັນນ້ຳໝອກລົງຫຼາຍ ກໍເລີຍໄດ້ໄຕ່ຕາການຂັບຂີ່. ໂອ້ ເອື້ອຍນ້ອງຫານພີ່ນ້ອງ ໂອ້ ໄປໃສເອື້ອຍນ້ອງຫານ? ເອື້ອຍນ້ອງຫານເນາະ ເອີຍເນາະ ກະຊິລໍຖ້າທາງ ຊິລໍຖ້າໃຫ້ເຂົາເຈົ້າມາຊື້ ຄືຊິດົນຢູ່ ຍາມມັນມືດມັນຄ່ຳ. ດຽວບ່າວຕູນຊິໄປຊອກເບິ່ງ ດຽວບ່າວຕູນຊິໄປຊອກເບິ່ງຄົນຊື້ພີ່ນ້ອງ. ໄປນຳກັນເລີຍພີ່ນ້ອງ ດຽວບ່າວຕູນຊິພາເລາະບ້ານແດ່ ໄປເບິ່ງນຳກັນວ່າຄົນຊື້ຖົ່ວດິນຢູ່ໃສຕອນນີ້ ແລ້ວກະໃຫ້ເພິ່ນມາເອົາພີ່ນ້ອງ ໄປ. ນີ້ພີ່ນ້ອງ ໃນບ້ານນີ້ ເປີດໂຊ ກໍຍັງມືດແຫຼະນີ້ ມືດຄຶ້ມ. ຖາມຊາວບ້ານວ່າມີຄົນຊື້ຢູ່ນີ້ພີ່ນ້ອງເອີຍ. ໂອ້ໂຫ ສະບາຍດີ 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 ສະບາຍດີແມ່ຄ້າ. ໂດຍ ບໍ່ໄດ້ຖ່າຍ. ສະບາຍດີ ສະບາຍດີ. ຊື້ຖົ່ວດິນບໍ່? ໂລໂມເທົ່າໃດ? ໂລ 6,000. 6,000 ນະ. ເອີ ຄືບໍ່ຊື້ໂລ 7,000? ກໍແບບເລີຍໂລ 7 ເນາະ. ເຫັນໄໝ? ຍັງຊື້ຢູ່ບໍ່? ໃຫ້ໄປເອົາຢູ່ເຮືອນ. ໄປ ໄປ ໄປ. ໂອ້ ຄືຄັກແທ້. ຮະ? ໂອ້ຍ ບໍ່ຫຼາຍ ປະມານສອງສອບ. ໂອ້ ເປັນແມ່ຄ້າເນາະ. ໂອ້ ຄັກອີ່ຫຼີພວກນີ້. ຢ່າຫົວເດີ ຢ່າຫົວເດີ ເປັນແມ່ຄ້າແລ້ວຫົວບໍ່ໄດ້ເດີ. ໂອ້ຍ ຄັກໆໆໆ. ວຽນກະດົງແຮເດີເສັງ. ກູຈະດຶງເລີຍ ກະໄປເງົາເປລ ກູຈະມອຫງ່າຍ ກູຈະມອຫງ່າຍ ໄປໄວແປເປລ ກູຈະປຸນຕື່ດອກ. ໂອ້ໂຈ ຄັກໆ ພີ່ນ້ອງເອີຍ. ຮະ ເຈັງ ພີ່ນ້ອງ. ໂອ້ ລົດເຮົານີ້ໃສ່ບໍ່ໄດ້ຕິ ຖອຍ ຖອຍ. ໂອ້ ຄັກອີ່ຫຼີພີ່ນ້ອງເອີຍ ເອີ້ນວ່າເປັນແມ່ຄ້າຜູ້ຍິງ ແລ້ວກະອັນນ່າ ຂັບເອງແນວນັ້ນພີ່ນ້ອງເອີຍ. ພຸ້ນໆໆ ສະຕາດລົດເອງເລີຍ ແລ້ວກະ ໂອ້ ສະຕາດລົດເອງເລີຍ ແລ້ວກະຖອຍເອງ ຂັບເອງ. ໂທ້ໆ ເກັ່ງອີ່ຫຼີ. ມາ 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 ມາ. ໂອ້ ບໍ່ທຳມະດາເດ້ພີ່ນ້ອງເອີຍ. ຫັ້ນ ໂອ້ໂທ້ ເກັ່ງໆໆໆໆ. ທຳອິດຄິດວ່າ 7000 ບໍ່ແມ່ນ 6000 ຂາຍເລີຍພີ່ນ້ອງເອີຍ. ໂອ້ ຄັກໆໆໆ. ບາຍບາຍ. ກູໄປເດີງດົງເລີຍເດີ. ດຽວຊິຂີ່ລົດໄປຖ້າຢູ່ເຮືອນເລີຍ. ໂອ້ ບໍ່ທຳມະດາເດີພີ່ນ້ອງເອີຍ. ໄປພີ່ນ້ອງ ນີ້ຮອດແລ້ວພີ່ນ້ອງ ຮອດເຮືອນແລ້ວ. ພຸ້ນ ມາແລ້ວພີ່ນ້ອງ ມາແລ້ວ ມາແລ້ວ. ໂອ້ຍ ໂຫດອີ່ຫຼີ. ລະບາຍເນີ ລະບາຍເນີ. ມາ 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 ມາ. ກໍຢ່າດູກັນເລີຍ ກະຖອຍເດ້ກະ ໂດດເລີຍ ເຈີໄມ່ໂດດເລີຍ. ມາ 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 ພຸ້ນ. ກໍບາດກະສອບບໍ່ກໍ ສະແດງຈະເຊັງຢູ່ດອກ. ໝົດແດງ ໝົດແດງຢູ່. ນີ້ໂຫດອີ່ຫຼີພີ່ນ້ອງເອີຍ. ໄປລຸ້ນເບິ່ງນຳກັນວ່າໄດ້ເທົ່າໃດພີ່ນ້ອງເນາະ. ນີ້ ໝໍໄປຕັດນະ 2 ໂລ ຕັດ 2 ໂລ. ໝໍໄປໄຫນກະ ຢຸດເດີ 68 68 ໂລ. ຈົດ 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 68. ຄັນຕັດ 2 ໂລກໍຍັງເຫຼືອຢູ່ 66 ໂລ. ຫຍັງຕໍ່ວະ? ອັນໃສ່ເລີຍ ໃສ່ລວມເລີຍ ໃສ່ເລີຍ ໃສ່ເລີຍ. ແລ້ວແຕ່ ກາຍໄປຖອຍລົດໄດ້ດອກ. ໂຫດແທ້ ໂຫດ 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 ໂຫດ. ມອຍກັກລາຍຢາ ປະຕັກ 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 ຕອນໂຕເກະ. 27 29 ມາ 27. ຍັງເຫຼືອ 27 ເນາະ. ໂອ້ຍ ຕັດອອກ 4 ໂລ 6 4 24 24 ພັນແລ້ວຫາຍ. ແມ່ນບໍ່ 24? ໂຍຣ ໂຍຣ ເຈີມໄປໂຍຣ ມາເຈີມກູເຈາະ. ພຸ້ນ ໂຫດອີ່ຫຼີ ພຸ້ນ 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 ພຸ້ນ. ໄວລຸ້ນ ໄວລຸ້ນສ້າງໂຕ ນີ້ໄວລຸ້ນສ້າງໂຕ ຄືເອີ້ນວ່າ ນີ້ ແຂງແຮງເລີຍເນາະ. ນີ້ ໂອ້ ແຂງແຮງອີ່ຫຼີ. ກິນໝໍ້ໃໝ່ກູເບຍ ເຮີ ເຮີ. ສໍໄດ້ໄປມອງກະສໍ. ໂອ້ໂຫ ໂຫດອີ່ຫຼີນີ້. ໂອ້ໂຫ ໂຫດອີ່ຫຼີ. ໂອ້ໂຫ ໂຫດອະ. ໄວລຸ້ນສ້າງໂຕເດີພີ່ນ້ອງເດີ. ນີ້ ເຊື່ອມະ ຢ່າ ຜູ້ຊ່ວຍ. ເອົາ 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 ເອົາ. ມາ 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 ມາຮັບຊັບ ມາ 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 ມາ. ມາຮັບຊັບ ມາຮັບຊັບ. ອ້າຍເດ້ເຈົ້າຂອງ. ມາໂອ້ຍ ມາໂອ້ຍລວມ 558,000. ມາໂອ້ຍໂລລວມມາຄັກ ກູເຈີຍັງ 93. ເອ ໄລ່ເຕັມເລີຍນະ ເຕັມເລີຍ ໄລ່ໂລເຕັມເລີຍ ມາໂອ້ຍ. 93 ບໍ່? 93 93. ເອົາ ຂອບອົກຂອບໃຈຫຼາຍໆ. ໂອ້ຍ ໂຫດອີ່ຫຼີພີ່ນ້ອງເນາະ. ນີ້ ເຈົ້າ ບໍ່ໜ້າເຊື່ອພີ່ນ້ອງເອີຍ ໄດ້ເທົ່າໃດ? 500,000 ປາຍ ໄດ້ແຕ່ 500,000 ປາຍ. ເອົ້າ ພີ່ນ້ອງ ໃຊ້ເວລາ 3 ເດືອນ ໄດ້ 500,000 ປາຍ. ແສນເທົ່າໃດ? 500,000 ຈັກປາຍເທົ່າໃດລະບໍ່ຈື່ ເມື່ອກີ້ເດ ຈັກໜ້ອຍເພິ່ນວ່າຊິມາໃຫ້. ເງິນເພິ່ນວ່າຍັງ 50 ປາຍພັນ. ປະມານ 58 558,000. ໝົດ 3 ເດືອນເດ້. ມາເບິ່ງເດ້ ເບິ່ງຊິຖ່າຍ. ມີແຕ່ 500,000 ປາຍພີ່ນ້ອງເນາະ. ໂຊ ໄດ້ ໄປຢືນເວົ້າເບື້ອງນັ້ນ ລົດມາ. ບໍ່ຕູນໄປນຳເອົາ ປູ້ນ ໄປນຳເອົາພີ່ນ້ອງເອີຍ ໄປນຳເອົາທີມງານແມ່ຄ້າ ແມ່ຄ້າຊື້ ອັນນ່າ ແມ່ຄ້າຊື້ຖົ່ວດິນ. ບ້ານໃດຫັ້ນ? ບ້ານເຮົາເອງ ພີ່ນ້ອງ. ທົ່ງຍາວບໍ່? ທົ່ງຍາວແດ່ ແລ້ວກະທົ່ງໂກງແດ່ ແຕ່ວ່າຜູ້ນ້ອຍໆ ອັນບ້ານເຮົາເອງ ຖືກພີ່ນ້ອງຂອງຂ້ອຍ ຖືກນ້ອງສາວ. ບໍ່ຜິດກົດບໍ່ ໃຫ້ທີມງານເມື່ອກີ້ນີ້ຍໍກະສອບ ຢາກໜັກໆແດ່ຈັກໜ່ອຍ. ມັນກະສິດຫັ້ນແຫຼະ. ເຂົາຈັກໄດ້ຖົ່ວດິນເດ້. ຄັກອີ່ຫຼີເນາະ ເປັນຜູ້ຍິງ ແຕ່ວ່າຫາເງິນໂດຍການຊື້ຖົ່ວດິນ ຫາເວລາວ່າງເດ້ພີ່ນ້ອງ ແລະເວລາວ່າງເດ້ ຕອນເວັນກໍໄປເຮັດວຽກຕົວເອງ ແລງມາກໍໄປຫາຊື້ຖົ່ວດິນ ແຕ່ບໍ່ຮູ້ວ່າມັນກໍຈະໄປຂາຍຕໍ່ໄດ້ເທົ່າໃດ ແຕ່ເຮົາບໍ່ມີລົດໄປຂາຍດອກເນາະ ໄປທາງໄກເຮົາບໍ່ມີ ມີແຕ່ແບບໃກ້ໆຈັ່ງຊີ້ແຫຼະ. ແຄ່ນີ້ດອກປີນີ້ນີ້ ເທົ່ານີ້ ແຕ່ປີກາຍໄປຊື້ນີ້ ໝູຊື້ໂລ 3,000 ກໍຈະຊື້ສ່ຳໃດ? ປີກາຍນີ້ບໍ່? ແມ່ນ ນີ້ໂລ 6,000 ພີ່ນ້ອງເອີຍ ໂລຫົກ. ທີ່ຈິງນີ້ແມ່ໃຫ້ຕາກເດ້ ແຕ່ວ່າບໍ່ຕາກດອກ ບໍ່ມີໃຜເບິ່ງ ແລ້ວກະຊ່ວງຝົນຕົກຈັ່ງຊີ້ ພໍແຕ່ມັນເນົ່າຊື່ໆ. ເນາະ 500,000 ລວມທັງໝົດນີ້ແມ່ນ 500,000 ສະເພາະມື້ນີ້ເນາະ 558,000 ແລ້ວໂຕ ຕອນເຮົາບໍ່ໄດ້ໄປເດ້ ແມ່ເຖົ້າເພິ່ນໄດ້ໄປອັນນ່າ ໄປຫຼົກ ເພິ່ນໄດ້ຂາຍໄດ້ເທົ່າໃດ? ເປັນເງິນກີບເລີຍ. ແມ່ເວົ້າຍັງເຫຼືອແຕ່ 1,030,000. ຍັງເຫຼືອ ເອົາແບບ ບໍ່ແມ່ນວ່າຍັງເຫຼືອນະ ໄດ້ທັງໝົດເລີຍ ແບບໄດ້ຫັ້ນນະ. 100,000 ເພິ່ນໃຫ້ອ້າຍ ຄ່າ ລວມ ບໍ່ແມ່ນວ່າຖາມຖືກຕັດຖືກຫຍັງ ລວມ ລວມກັບໂຕນີ້ບໍ່? ຢູ່ນຳເພິ່ນຫັ້ນນະ. 1,130,000. 1,130,000 ແຕ່ວ່າຍັງເຫຼືອ 1,030,000. 1,030,000 ກະປະມານ 1,600,000 ພີ່ນ້ອງ ປະມານ 1,600,000 1,688,000. ຄັນໂລ 10 ນີ້ສຸດຍອດ ຄືປີຊືນ ບໍ່ແມ່ນປີກາຍ ແມ່ນປີຊືນ ນ້ອງໄປຂາຍຢູ່ທ່າແຕງ ໂລ 10,000. ໂລ 10. ເອົ້າ ຄັນຕາກມັນກໍໄດ້ໂລ 10. ບໍ່ ຕາກແຫ້ງ. ບໍ່ໄດ້ຕາກ ຂາຍແບບນັ້ນເລີຍ. ແບບນັ້ນເລີຍເນາະ. ພໍດີຕອນນັ້ນນ້ອງຍັງມີແບບຄົນຮູ້ຈັກຫັ້ນນະ ນ້ອງໄດ້ໂທໃສ່ ເພິ່ນວ່າເພິ່ນຢາກໄດ້ຖົ່ວດິນ. ວ່າຕອນນີ້ບໍ່ຈື່ຮອດເຟສເດ້. ເອົ້າ ກໍມີຢູ່ຄົນທີ່ຢາກໄດ້ ແຕ່ວ່າເຮົາມັນນ້ອຍ ເພິ່ນບໍ່ມາດອກ. ອ້າຍກໍມີຄົນຮູ້ຈັກຢູ່ ທີມງານທີ່ໄດ້ຮຽນ ເຄີຍຮຽນນຳກັນໃນຫຍັງຫັ້ນນະ ເຫັນຢູ່ ເພິ່ນຖາມຢູ່ວ່າ ມີຖົ່ວດິນບອກແດ່ເດີ ຊິໄປເອົາ ແຕ່ວ່າເຮົາບໍ່ຫຼາຍຈັ່ງຊີ້ ໄອ້ຕົ້ນເພິ່ນມາ ໄອ້ຕົ້ນນ້ຳມູກນ້ຳມັນເພິ່ນດອກ ເພາະວ່າເຮົາບໍ່ຫຼາຍເດ້ ເຮົາມີແຕ່ໜ້ອຍດຽວຈັ່ງຊີ້ ກໍໄອ້ຕົ້ນ ຖ້າຫຼາຍເປັນ 10 20 ສອບກໍໃຫ້ມັນມາຢູ່ ແຕ່ບໍ່ຫຼາຍກໍຈັກຊິເຮັດຈັ່ງໃດລະ ຂາຍເລີຍຈັ່ງຊີ້ຊະ ປະກໍພໍແຕ່ມັນເນົ່າ ຕາກກໍຍາມນີ້ມັນຊິແຫ້ງກໍບໍ່ແຫ້ງບໍ່ຈັກ ບໍ່ມີແດດຊ້ຳ. ກໍປະມານນັ້ນເດີພີ່ນ້ອງເດີ ສຳລັບຖົ່ວດິນ ຖົ່ວດິນທີ່ທີມງານ ເອີຍ ທີ່ພໍ່ແມ່ພີ່ນ້ອງເຫັນບ່າວຕູນນ້ອງບອງໄປເສຍຫຍ້າຕອນນັ້ນຫັ້ນ ແມ່ນໄດ້ຮັບຜົນລະເດີ ກໍຄື 1,680,000 ພີ່ນ້ອງເອີຍ ລວມທັງໝົດ 1,680,000 ເດີພີ່ນ້ອງເດີ. ແຕ່ໂຕຢູ່ນຳແມ່ເຖົ້າຫັ້ນກະໃຫ້ແມ່ເຖົ້າເລີຍຊະ. ຕົນ ອີ່ຕົນເພິ່ນ ເພາະວ່າເພິ່ນ ມີແຕ່ເພິ່ນໄປຫຼົກໃນຊ່ວງເຮົາຊ່ວງໜຶ່ງຄາວຽກ ວຽກເຮືອນນີ້ ເພິ່ນໄປຫຼົກ ໂຕນັ້ນກໍໃຫ້ແມ່ເຖົ້າເລີຍຊະ. ແຕ່ບ່າວຕູນເຊື່ອວ່າແມ່ເຖົ້າບໍ່ເອົາດອກ ອີ່ຫຼີ ຮູ້ນິໄສ ລາວບໍ່ເອົາດອກ. ປາດ ເບິ່ງແມ່ນ້ຳໝອກລົງຈັ່ງຊີ້ ເພິ່ນຫ່ວງຢູ່ກາເຟເຮົາ ເພິ່ນຫ່ວງແນ່ ມາອີກແລ້ວ. ມັນມາອີກແລ້ວ. ມາຢືນເວົ້າຢູ່ນີ້ເດີພີ່ນ້ອງເດີ ເພາະວ່າມັນມືດ ໄປເວົ້າຢູ່ເຮືອນມັນມືດພີ່ນ້ອງເນາະ ມາຢືນເວົ້າຢູ່ນີ້ ນີ້ ເຫັນບໍ່ນີ້ ໄປຕາລົດເລີຍ ເພາະວ່າມັນມືດແລ້ວເດ້. ຢາກໄດ້ບໍ່? ຢາກໄດ້ບໍ່ແບບນີ້? ນີ້ໆ ຢາກໄດ້ ຢາກໄດ້ ຊື້ໃຫ້ແດ່. ຖືກເລກກ່ອນ ຖືກເລກກ່ອນເດີ ຊື້ໃຫ້ ໃຜຊິບໍ່ຢາກໄດ້ ຖາມ. ອີກ 100 ປີຂ້າງໜ້າ ອ້າຍຊິຊື້ໃຫ້ ອີກ 100 ປີຂ້າງໜ້າ. ເຈົ້າຊິເຖົ້າກ່ອນແດ່. ເຖົ້າກໍເຖົ້າ. ບໍ່ແມ່ນເຖົ້າກ່ອນ ອີກ 100 ປີ ຢ້ານລົມຫາຍໃຈກ່ອນ. ໂອ້ຍ ເຮົາຢູ່ບໍ່ຮອດ 100 ປີດອກ ອັນນີ້ອາຍຸກໍຊິເຂົ້າຫຼັກສາມແລ້ວ. ຕອນນີ້ຈັກປີແລ້ວ? 29 ຈັກໜ້ອຍກໍ 30. ຈັກໜ້ອຍເດືອນໃດ 30? ເອີ ກໍຈັກໜ້ອຍແຫຼະ ມື້ອື່ນ ຮອດປີ 2027 ພຸ້ນກໍ 30 ພຸ້ນລະ. ອາຍຸອານາມກໍບໍ່ໄດ້ນ້ອຍແລ້ວເດີພີ່ນ້ອງເດີ ແຕ່ຍັງບໍ່ທັນໄດ້ມີຫຍັງຂອງຕົວເອງ. ເບິ່ງແມ່ນີ້ ນ້ຳໝອກລົງຫຼາຍເລີຍ ເປັນຫ່ວງຢູ່ພີ່ນ້ອງເອີຍນີ້. ໂອ້ ແທບບໍ່ເຫັນຫຍັງເລີຍ. ໄປຫາອາບນ້ຳອາບທ່າ ຫາກິນເຂົ້າກິນນ້ຳບາດນີ້ພີ່ນ້ອງເອີຍ. ມາ ໄປມ້ຽນເງິນຄຳກຳແກ້ວ. ດຽວ ຊິພໍຢູ່ບໍ່ຈ້າງເຮົາມາໂບກເຮືອນ? ໂອ້ຍ ເຂົ້າສອບໜຶ່ງກໍຊື້ບໍ່ພໍ. ເຂົ້າສອບໜຶ່ງກໍບໍ່ໄດ້ ສ່ຳນີ້ພີ່ນ້ອງເນາະ 500,000 ປາຍ. ເຂົ້າສອບໜຶ່ງຄັນເຕັມໂລນີ້ ຫົກເຈັດແສນ. ແມ່ນ 600,000 ປາຍ. ເຂົ້າສອບໜຶ່ງກໍບໍ່ໄດ້ເດີພີ່ນ້ອງເດີ ສ່ຳນີ້ ກໍຍ້ອນວ່າຊິຈ້າງຄົນມາໂບກເຮືອນພີ່ນ້ອງເນາະ. ເຂົ້າສອບໜຶ່ງຍັງບໍ່ທັນໄດ້ ຖືວ່າສ່ຳນີ້ລະຜົນງານພີ່ນ້ອງ. ດຽວໆ ເອົາມາ ຊິຖາມຄວາມຮູ້ສຶກກ່ອນ. ນ້ອງຮູ້ສຶກຈັ່ງໃດ ໄດ້ເງິນ ເຮົາໄດ້ຮັບຜົນມາສ່ຳນີ້ ນ້ອງຮູ້ສຶກຈັ່ງໃດ? ກໍຮູ້ສຶກດີໃຈ ເພາະວ່າເຮົາເຮັດດ້ວຍເຫື່ອດ້ວຍແຮງຕົວເອງເລີຍ. ອ້າຍກໍວ່າແນວນັ້ນແຫຼະ ເຖິງແມ່ນວ່າ ເຖິງວ່າຊິບໍ່ຫຼາຍກໍຕາມ. ແມ່ນ ເຖິງແມ່ນວ່າຊິບໍ່ຫຼາຍ ແຕ່ວ່າເຮົາເຮັດດ້ວຍຕົວເຮົາເອງ ເຮົາຮູ້ວ່າ ເຮົາເຮັດປີນີ້ໄດ້ເທົ່ານີ້ ບາງເທື່ອວ່າປີໜ້າເຮົາມີການພັດທະນາ ຢາກເຮັດໃຫ້ມັນງາມຫັ້ນນະ ເພາະວ່າປີນີ້ເຮັດແນວນີ້ ປີໜ້າເຮັດແນວໃໝ່ ປະມານນັ້ນ. ອ້າຍກໍດີໃຈຄືກັນ ດີໃຈນຳເດີ ດີໃຈນຳເດີ. ໂດຍ. ເບິ່ງ ເບິ່ງ ຍິງແຂ້ວເບິ່ງ. ຍັງບໍ່ທັນໄດ້ຖູແຂ້ວ. ບໍ່ທັນໄດ້ຖູແຂ້ວ ຖູບໍ່ຖູກໍສ່ຳນີ້ແຫຼະ. ໂອເຄ ໄປພີ່ນ້ອງ ປະມານນີ້ ມາໃໝ່ ໄປອາບນ້ຳອາບທ່າ ກິນເຂົ້າກິນນ້ຳພີ່ນ້ອງເອີຍ. ນີ້ ເຫັນບໍ່ ຂະໜາດຕາເວັນຍັງບໍ່ທັນໄດ້ຕົກດິນເດ້ຫັ້ນພີ່ນ້ອງ. ໝອກມືຫັ້ນ ບໍ່ທັນໄດ້ນຸ່ງໂສ້ງຊ້ຳ. ເຈົ້າທີ່ຖ່າຍບໍ່ຊະ ຖືກ ແຕ່ວ່າອັນນີ້ແມ່ນຕາເວັນພີ່ນ້ອງ ແຕ່ວ່າບໍ່ທັນໄດ້ຕົກດິນເທື່ອພີ່ນ້ອງ. ຕອນນີ້ເວລາ 5 ໂມງ ແລ້ວກະທີ່ເຫັນມືດຈັ່ງຊີ້ ເພາະວ່ານ້ຳໝອກມັນລົງພີ່ນ້ອງເອີຍ ກໍເລີຍມືດ. ໄປພີ່ນ້ອງເອີຍ ກະສຳລັບຄລິບນີ້ ບ່າວຕູນກໍຈະໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ. ກະຄືແບບວ່າເປັນ ຄືເອີ້ນວ່າຄລິບທີ່ລໍຄອຍເລີຍກໍວ່າໄດ້ພີ່ນ້ອງ ເພາະວ່າຢາກຮູ້ວ່າໄດ້ຮັບຜົນເທົ່າໃດຈາກການປູກຖົ່ວດິນ ກໍຄື 1,680,000 ກີບເດີພີ່ນ້ອງເດີ. ໃຊ້ເວລາໃນການຮັກສາ ຫຼືວ່າໃຊ້ເວລາຕັ້ງແຕ່ປູກຈົນຮອດໄດ້ເກັບກູ້ນີ້ ປະມານ 3 ເດືອນກວ່າໆ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ຈະໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ກ່ອນອື່ນໝົດກໍຂໍຂອບຄຸນເດີຜູ້ໃຫຍ່ໃຈບຸນ ແລະ ເອັຟຊີທຸກທ່ານທີ່ຕາມຊົມຄລິບຂອງບ່າວຕູນ ແລະ ກໍນ້ອງບອງ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ເບິດສູ່ທຸກຄົນ. ໄປ ເຈີກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ສະບາຍດີພີ່ນ້ອງ. ໄປ ໄປ ໄປພີ່ນ້ອງເອີຍ.